ໃຈໃຫ້ ເປັນອັນນັ້ນນ້ອງຕຸກ ເປັນຜ້າຢາງ ອັນນ່າ ລ້ຽງບໍ່ປາຫັ້ນແຫຼະ ໃຫ້ຊື້ ວ່າຊິເອົາ 6 ແມັດ ບັດ ໂອ້ ເງິນບໍ່ພໍ ກໍເລີຍເອົາອັນນັ້ນ ເອົາ 5 ແມັດ 5 ແມັດ ວ່າຊິລ້ຽງປາຄືນ້ອງແຕຫັ້ນແຫຼະ ແຕ່ຂຸດໄວ້ແຫຼະ ແຕ່ມັນເປັນເໝາະເດ້ ມັນຢູ່ໄຮ່ຢູ່ນາ ພໍໃຫ້ຄົນເຖົ້າ ເລິກຫັ້ນແຫຼະ ພໍມັນນູນຂຶ້ນມາ ພໍມັນນູນເນາະ ໂດຍ ຈັ່ງໃດມັນກໍໄປເອງນະຂະໜາດ ຕາຍ ຍ່າງກໍຊິບໍ່ໄດ້ແດ່ນີ້ ເຈັບແຂ້ງເຈັບຂາບໍ່ແມ່ຕູ້? ໂດຍ ໂອ້ຍ ເອົາ ນີ້ແຫຼະພີ່ນ້ອງເອີຍ ກໍວ່າ ໂອ້ ໄປເຮັດໄປ ໃຄຢູ່ດອກ ປ່າໄມ້ແຖວນີ້ມັນຫຼາຍຢູ່ເຮີ້ຍ ປໍ ທັກທາຍສະບາຍດີ ທັກທາຍສະບາຍດີ ຍັງບໍ່ໄດ້ໃສ່ຫຍັງບໍ່ນ້ອງ ແບບວ່າຝຸ່ນຜຸຍແບບນີ້ ໃສ່ແຕ່ຝຸ່ນ ຝຸ່ນກໍໄດ້ເລື່ອງນະເນາະ ແຕ່ວ່າຜຸຍໝາກເຮົານີ້ນະເນາະ ແມ່ນ ຕ້ອງໃສ່ຜຸຍໝາກນຳເດ້ ຕ້ອງໄດ້ໃສ່ ແຕ່ວ່າເລື່ອງໝາກນີ້ໝາກແລ້ວ ໝາກແລ້ວເນາະ ແຕ່ວ່າເພິ່ນນີ້ຕ້ອງນ້ຳຫັ້ນແຫຼະ ຕ້ອງໃສ່ ເບິ່ງໄປຊະພີ່ນ້ອງເອີຍເນາະ ມັນເປັນໝາກມານີ້ກໍຊິບໍ່ໄດ້ຊື້ເດີໄດ໋ນີ້ ຍາມນີ້ແຫຼະໝາກຕຸ່ງໝາກແຕງພີ່ນ້ອງເນາະ ມັນຄັກ. ໂດຍ ພີ່ນ້ອງເອີຍ ບັນຍາກາດຄ່ອຍຄ່ຳຍາມແລງເນາະ ຕາເວັນກໍໃກ້ຊິຕົກດິນແລ້ວພີ່ນ້ອງເອີຍ ມາອີກບາດນີ້ ຄລິບນີ້ເນາະ ສອງເຖົ້າເຝົ້າເຮືອນເນາະ ບໍ່ມີລູກບໍ່ມີຫຼານພີ່ນ້ອງເອີຍ ຢູ່ກັນສອງຄົນຜົວເມຍເນາະ ຫາຢູ່ຫາກິນ ຫາຂໍເຂົ້າຂໍນ້ຳເນາະພໍ່ຕູ້ດຽວນີ້. ໂດຍ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນະ ຈັ່ງພໍແບບເບົາແດ່ເນາະ ພໍເບົາໆແດ່ພີ່ນ້ອງເອີຍ ເບົາສະໝອງແດ່ໜ້ອຍໜຶ່ງ ຄັນເພິ່ນບໍ່ຊ່ວຍກໍຄືເວົ້າຫັ້ນແຫຼະ ໄປຂໍຊາວບ້ານເຂົາຫັ້ນແຫຼະ ໂດຍ 2 ໂລ 3 ໂລໄປແຫຼະ ມື້ແຕ່ລະມື້ ໂດຍ ໂດຍ ມາກໍມາໂຈະມາໂຮກິນເຂົ້າແຫຼະໄປ ພີ່ນ້ອງເອີຍເນາະ ເບິ່ງໄປພີ່ນ້ອງເອີຍ ໂດຍ ກໍບໍ່ຕິບໍ່ວ່າແຫຼະພີ່ນ້ອງເນາະ ເພິ່ນກໍບໍ່ມີລູກບໍ່ມີເຕົ້າເດ້ຊັ້ນເນາະ ລູກຫຼານກໍບໍ່ມີ ຈັ່ງໃດກໍວາສະໜາ ບຸນວາສະໜາໃຜລາວເດ້ ຖືມາແບບໃຜແບບມັນພີ່ນ້ອງເອີຍ ວ່າແລ້ວແຂ່ງເຮືອແຂ່ງແພ ແຂ່ງໄດ້ແຂ່ງວາສະໜາ ມັນແຂ່ງບໍ່ໄດ້ ແມ່ນ ມັນກໍເລີຍອີງຕາມສະພາບ ຄືແບບນີ້ແຫຼະເນາະ ທັງພໍ່ຕູ້ລາວມີຄວາມຝັນພີ່ນ້ອງເນາະ ຢາກມີອັນນ່າ ຫຍັງເກາະ ອັນນ່າ ກະຕ໊ອບນ້ອຍມຸງຫຼັງຫຍ້າວ່າຊັ້ນນະ ພີ່ນ້ອງເອີຍເນາະ ເພິ່ນກະຍັງໄປຕໍ່ບໍ່ໄດ້ເດ້ພີ່ນ້ອງເນາະ ເນື່ອງຈາກວ່າງົບປະມານໃນການຊື້ເຄື່ອງຊື້ຂອງມັນບໍ່ມີເນາະ ໂດຍ ມັນຈະມີໄມ້ເຈັດໂຕກັບອັນນ່າ ຫຍ້າ 30 ໄພພີ່ນ້ອງເອີຍເນາະ ພໍໄດ້ໃຫ້ໃນ ແມ່ນ ພໍໃຫ້ອັນນ່າ ແມ່ຕູ້ລາວນັ່ງເຢັນໆເນາະ ໂດຍ ນີ້ເດ້ພີ່ນ້ອງເອີຍເນາະ ລາວເອົາໄປຢາງມຸງກ່ອນເນາະ ນີ້ເນາະ ໂດຍ ເອົາໄປຢາງມຸງກ່ອນແລ້ວແມ່ຕູ້ລາວນັ້ນພີ່ນ້ອງເອີຍ ພໍ່ຕູ້ນະ ເອົາອັນນີ້ເນາະ ເຮັດໄປຕາມບໍ່ມີແຫຼະ ໄດ້ບໍ່ ໄດ້ບໍ່ ສຸກໄປຖິ້ມໃສ ອໍ ຈັດໄປຊັ້ນ ລົງມາຕະລຸກກັນເດີ ເລິກໆຫັ້ນແຫຼະ ພໍມັນນູນຂຶ້ນມາ ພໍມັນນູນເນາະ ໂດຍ ຈັ່ງໃດມັນກໍໄປເອງນະຂະໜາດ ຕາຍ ຍ່າງກໍຊິບໍ່ໄດ້ແດ່ນີ້ ເຈັບແຂ້ງເຈັບຂາບໍ່ແມ່ຕູ້? ໂດຍ ໂອ້ຍ ເອົາ ນີ້ແຫຼະພີ່ນ້ອງເອີຍ ກໍວ່າ ໂອ້ ລະວັງ ມີລູກມີເຕົ້າເຮົາ ຊົດຊ່ວຍຍັງໄຄແດ່ເດ້ນີ້ເນາະ ໂດຍ ຊິແຫຼະພີ່ນ້ອງເນາະ ທາງແມ່ຕູ້ລາວ ລູກເຕົ້າບໍ່ມີ ສອງເຖົ້າພາກັນ ອັນນ່າ ເສຍຫຍ້າ ບາງຄັ້ງບາງຄາວກໍຄັນເຂົ້ານ້ຳຊ້ຳປາເບິດກໍພາກັນໄປຫາຂໍ ໂດຍ ຍູ້ເມຍໃສ່ໃນລໍ້ນີ້ ຜົວເປັນຄົນຍູ້ເນາະ ນັ້ນແຫຼະ ໂອ້ຍ ເວົ້າມາແລ້ວກະເຫັນໃຈລາວຢູ່ໄດ໋ພີ່ນ້ອງເອີຍເນາະ ເຫັນໃຈລາວຢູ່ ຜູ້ເຖົ້າຜູ້ແກ່ນີ້ກໍໄດ້ ມີແຕ່ວ່າຈັ່ງໃດກໍເປັນກຳລັງໃຈໃຫ້ເດີເນາະ ກຳລັງໃຈໃຫ້ ຊິແລ້ວນີ້ລາວກໍເສຍແປນພີ່ນ້ອງເອີຍ ບາດນີ້ກໍໄດ້ພັງນັ້ນພັງນີ້ໂລດ ໂອ້ ສະອາດສະອ້ານ ແບບນີ້ກໍ ໂອ້ ເນາະ ແດ່ພີ່ນ້ອງເອີຍ ອັນໃດມັນຮົກມັນເຮື້ອ ບັດອັນນ່າ ມາຫຍັງກໍຢາກມາຢູ່ໄດ໋ ອັນແນວມັນບໍ່ດີຫັ້ນນະ. ໂດຍ. ຄັນວ່າມັນແປນມັນເປົ່າກໍມີແຕ່ສິ່ງດີໆຫັ້ນນະເຂົ້າມາ. ຈັກໜ້ອຍປັດໄປປັດມາ ຈັກໜ້ອຍມີເງິນມີຄຳໄຫຼເຂົ້າມານີ້ ເວົ້າບໍ່ຊ່າງເດ້ເນາະ. ຄືຢາກໃຫ້ມັນມາໄຫຼຢູ່ຕິ ເງິນນີ້ຕິ. ໂຍ ຄິດ ຄືຫາຍາກແທ້ເນາະ. ໃນຄວາມຝັນກໍວ່າຄິດແຕ່ລະຢ່າງ ມັນເປັນໄປບໍ່ໄດ້. ຍຸກສະໄໝນີ້ເປົ້າໝາຍພີ່ນ້ອງເນາະ ສະໄໝໃດກໍຕາມແຕ່ ດີ້ນລົນເນາະ ຫາຍ້ອນເງິນຍ້ອນຄຳ ຜູ້ໃດກໍໄດ້ພີ່ນ້ອງເອີຍ. ຫາຍາກແທ້ໆເນາະ ພໍ່ຕູ້ເນາະ ເລື່ອງເງິນນີ້ເນາະ. ໂອ້ຍ ຄັນວ່າມີເງິນມີຄຳນັ້ນ ຄືຊິບໍ່ໃຫ້ມັນເປັນແນວນີ້ດອກພີ່ນ້ອງເອີຍເນາະ. ອັນນີ້ລາວເຮັດເອງລາວຊ່ຳໃດນີ້ແມ່ນບໍ່? ໂດຍ. ກໍຊົມເຊີຍລາວຢູ່ເດ້ພີ່ນ້ອງເອີຍເນາະ ລາວເຮັດເອງລາວອັນນີ້ນະ. ຄັນຊິຈ້າງຊ່າງບັດເຈົ້າຂອງກໍບໍ່ມີເນາະ. ກໍຍັງດີທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນນຳ ບາງຊ່ວງບາງຈັງຫວະ ແລ້ວເພິ່ນ ອັນນ່າ ຊ່ວຍເຂົ້າຊ່ວຍນ້ຳເດີພີ່ນ້ອງເດີເນາະ. ພໍ່ຕູ້ວັນໄຊກັບແມ່ຕູ້ຫຍັງເກາະ ແມ່ຕູ້ປັນ ແມ່ຕູ້ປັນ. ໂດຍ. ວ່າຊິໃຫ້ປັນເລກປັນເບີ ເພິ່ນບໍ່ບອກຈັກຄົນເນາະ. ໂອ້ ບໍ່ຈິດບໍ່ກະ ບໍ່ຮູ້ເດ້. ອ້າວ ຊື້ປັນໄດ້ຊື້ ບໍ່ໄດ້ສ່ຽງແນ່ເນາະ. ບໍ່ຍາກ ຊື້ປັນໄດ້ຊື້ເນາະ. ພັນໃນກົວສັກມື້ກໍໄດ້ ມີແຕ່ບໍ່ຮູ້ກັບບໍ່ຮູ້ເນາະ. ຄົນແບບນີ້ແຫຼະພີ່ນ້ອງ ບອກເລກຄິວໄດ້ ເພິ່ນຫາກຍາມໃດເພິ່ນຊິລັ່ນປາກເນາະ. ເອົາ ຈັ່ງໃດກໍຂໍໃຫ້ມີບຸນວາສະໜາຄືລູກຄືຫຼານເດີພໍ່ຕູ້ເດີ. ໂດຍ ໂດຍ ໂດຍ. ເບິ່ງແຍງກັນຈົນເຖົ້າຈົນແກ່ພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ໂດຍ. ໂອ້ ຊື່ນຊົມໃນຄວາມຮັກເພິ່ນໄດ໋ເນາະ ພີ່ນ້ອງເນາະ ສອງເຖົ້າ. ເບິ່ງກັນໄປນີ້ແຫຼະ. ເບິ່ງແຍງກັນ ໃນນີ້ແຫຼະ ນັ້ນແຫຼະ. ຮຽບຮ້ອຍແປນບາດນີ້ກໍໄດ້ ບໍ່ມີຫຍັງເກີດຂຶ້ນນະ. ມາຫຍັງກໍຢາກມາຢູ່ ຄັນວ່າອັນໃດມັນຮົກມັນເຮື້ອເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ຄືເພິ່ນເວົ້າ ຄືເພິ່ນວ່າຫັ້ນນະ ພີ່ນ້ອງເອີຍ. ບຸນວາສະໜາຂອງຄົນເຮົາເນາະ ຫາແຂ່ງຫັ້ນແຂ່ງນີ້ ແຂ່ງນັ້ນແຂ່ງນີ້ກໍແຂ່ງໄດ້ ຄືເວົ້າແຫຼະ. ແຂ່ງລົດແຂ່ງລາ ແຂ່ງເຮືອ ແຂ່ງຫຍັງກໍແຂ່ງໄດ້ ແຂ່ງບຸນວາສະໜານີ້ແຫຼະ ພີ່ນ້ອງເອີຍ ແຂ່ງບໍ່ໄດ້ເນາະ. ແຕ່ກະເພິ່ນກໍມີຜູ້ຫຼັກຜູ້ໃຫຍ່ຊົດຊ່ວຍຄືກັນ ພີ່ນ້ອງເນາະ ແຕ່ວ່າກໍຄືເວົ້າແດ່ຫັ້ນແຫຼະ ກະດີໃຈນຳເນາະ ດີໃຈນຳ ດີໃຈນຳ. ມາເບິ່ງທາງນ້ອງທາງໜຸ່ມເຮົາເນາະ ຄ່ຳແລງມາແລ້ວກໍເກັບກວາດອະນາໄມຄວາມສະອາດ ພີ່ນ້ອງເອີຍເນາະ. ອັນໃດບໍ່ຄັກບໍ່ແນ່ເນາະ ອັນໃດທີ່ວ່າມັນຮົກມັນເຮື້ອ ເພິ່ນກະພາກັນເກັບກວາດໃຫ້ມັນສະອາດສະອ້ານເນາະ ຕໍ່ໄປ ຊີ້ແຫຼະນີ້ເນາະ ບ່ອນພັກບ່ອນມີເຮົານີ້ແຫຼະ ຊິໄດ້ປັດເອົາອອກເນາະ. ແມ່ນໆ ມັນຮົກ ມັນຮົກ ເລີ່ມນີ້ແຫຼະ ຍັງ ມັນຍັງບໍ່ທັນຫ້າວຄັກເນາະ ພີ່ນ້ອງເອີຍ. ທາງນ້ອງແຕ FC ຫຼາຍໆທ່ານກໍເປັນຫ່ວງເປັນໃຍຢູ່ເນາະ ລະມັດລະວັງນຳເດີ ການເຮັດວຽກເຮັດງານນ້ອງແຕ ຖືພາຄາທ້ອງບັດເຮັດວຽກໜັກໄປ FC ຫຼາຍໆທ່ານເພິ່ນກໍເຂົ້າໃຈຫັ້ນນະ ນິໄສຂອງຄົນທ້ອງເນາະ ອາການຂອງຄົນທ້ອງເປັນແນວໃດ ກໍຄືວ່າພີ່ນ້ອງເອີຍ ຕອນນີ້ກໍຢູ່ທີ່ເດີ່ນເຮືອນເດີ່ນຊານນ້ອງແຕ ທາງຊ່າງເພິ່ນເນາະ ເພິ່ນກໍຖືວ່າໄດ້ ອັນນ່າ ພາກັນເນາະ ມາເຮັດ ກໍຖືວ່າ ໂອ້ ລວດເລັວທັນໃຈ ໄວ ດັ່ງໄວ ຄັກປານຫຍັງພີ່ນ້ອງເອີຍ. ຖາມວ່າ ໂອ້ຍ ງາມ ງາມ ງາມປານແຕ້ມ ຄືເພິ່ນເວົ້າຫັ້ນແຫຼະພີ່ນ້ອງເນາະ. ທາງນ້ອງຕຸກກໍໄດ້ເນາະ ໜຶ້ງເຂົ້າໜຶ້ງນ້ຳໄດ້ ມື້ນີ້ພາກັນໜຶ້ງເຂົ້າແລ້ວ. ກິນເຂົ້າເຢັນ ກິນເຂົ້າເຢັນ. ແມ່ນເດ້. ຢ້ານວ່າສອງໜຶ່ງມື້ເວັນນີ້ກິນເຂົ້າເຢັນບາດນີ້. ໂອ້ ເພາະວ່າທາງຊ່າງມາເນາະ ເຮົາໜຶ້ງເຂົ້າເຜື່ອ ມື້ອື່ນກໍເຜື່ອຄືເກົ່າເດີ ມື້ອື່ນກໍເຜື່ອຄືເກົ່າ. ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ກະທາງບ່າວແອນເນາະ ຜູ້ຫຼັກຜູ້ໃຫຍ່ເພິ່ນໄດ້ມອບໝາຍງານໃຫ້ ເພິ່ນກະເຮັດເຕັມທີ່ຫັ້ນແຫຼະພີ່ນ້ອງເອີຍ. ຕອນນີ້ປັດຈຸບັນນີ້ກະເອົາ ຖືວ່າຄັກແຫຼະພີ່ນ້ອງເອີຍເນາະ. ເບິ່ງ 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 ຄ່ຳແລງມາແລ້ວພີ່ນ້ອງເດີ ຕາບຸງຕາເວັນເພິ່ນກະຊິຕົກດິນແລ້ວໄດ໋. ຕາເວັນຕົກດິນແລ້ວແມ່ນຄ່ຳໂລດແຫຼະພີ່ນ້ອງເອີຍ. ແມ່ນຫັ້ນແຫຼະ ບໍ່ຈິດວ່າຊັ້ນ ເອົາຫຍັງມາເວົ້າເນາະ ກໍແມ່ນຄວາມບໍ່ຈິດວ່າຫັ້ນແຫຼະ FC ເພິ່ນຊິເວົ້າແນວນັ້ນແຫຼະ. ແຕ່ວ່າບໍ່ຈິດກໍຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍເນາະ. ມາ ມາ ມາເບິ່ງ ເບິ່ງ ມາເບິ່ງ ພໍດີ ຈູ ລວດເລັວທັນໃຈ ມື້ອື່ນນີ້ເພິ່ນຊິຕໍ່ໄຟໄດ໋ ມື້ອື່ນນີ້ ເກັບລາຍລະອຽດປະເພດພວກອັນນ່າ ເອົາຢາແນວໃສ່ແດ່ ແລ້ວກະອັນນ່າ ຕັດກະເບື້ອງມັນຫັ້ນແຫຼະພີ່ນ້ອງ ອັນໃດທີ່ມັນບໍ່ຄັກບໍ່ແນ່ ແລ້ວເພິ່ນຊິເອົາຫຍັງເກາະ ລູກໝູບໍ່ ເພິ່ນເອີ້ນວ່າແນວນັ້ນຫັ້ນນະພີ່ນ້ອງເອີຍ ຊິຕັດ ຕັດ ຕັດ ຕັດໃສ່ ສາມາດເຂົ້າມານອນເຢັນໄດ້ພີ່ນ້ອງເນາະ. ຖືວ່າກວ້າງເລີຍພີ່ນ້ອງເນາະ ກວ້າງກວ່າຫ້ອງບໍ່ຈິດອີກນີ້ກໍໄດ້ ຫ້ອງເຮືອນເພິ່ນມັນກວ້າງກວ່າຫ້ອງເຮືອນເຮົາເດ້ ກໍຖືວ່າ ໂອ້ ເນາະ ເອົາ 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 ຕໍ່ໄປໃນອະນາຄົດເດີພີ່ນ້ອງເດີເນາະ ກໍຄືເວົ້າຫັ້ນແຫຼະ ຂໍໃຫ້ເພິ່ນມີບຸນວາສະໜາໃນເລື່ອງຟືນເລື່ອງໄຟ ຄັນຜູ້ຫຼັກຜູ້ໃຫຍ່ເພິ່ນຍັງບໍ່ທັນເວົ້າບໍ່ທັນວ່າ ກໍເອົາ ຂໍໃຫ້ກັບທາງນ້ອງ ຄົນໃນຄອບຄົວເຮົາເອງນີ້ແຫຼະເນາະ ສາມລູກໃຫຍ່ເນາະ ນັບຕັ້ງແຕ່ນີ້ຕໍ່ໄປເນາະ ສາມລູກໃຫຍ່ເນາະ ກະຊິບໍ່ໄດ້ບໍ່ເນາະພີ່ນ້ອງເນາະ ສາມອາຍຸຫຼາຍກະຊິບໍ່ໄດ້ບໍ່ ບືນນັ້ນແຫຼະພີ່ນ້ອງເອີຍເນາະ. ເບິ່ງອາການຂອງທາງຜູ້ເປັນເມຍ ອາການດີຂຶ້ນເນາະ ມັນດີຂຶ້ນກໍຊ່ອຍກັນຫາເງິນຫາຄຳໄປ ບັດໄດ້ໄດ້ເນາະພີ່ນ້ອງເນາະ. ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ ອັນນີ້ຄືໃນເລື່ອງຂອງທາງເຮືອນຂອງທາງນ້ອງແຕ ຕອນນີ້ກໍຖືວ່າໄດ້ເທພື້ນແລ້ວ ມີແຕ່ມື້ອື່ນເພິ່ນກໍຊິ ອັນໃດບໍ່ຄັກບໍ່ແນ່ເພິ່ນກໍຊິຫົດນ້ຳນະ ເພິ່ນກໍຊິຂັດບັດນີ້ ເພາະວ່າປັດຈຸບັນນີ້ມັນມີໝານ້ອຍແດ່ພີ່ນ້ອງເນາະ ແລ່ນໃຕ້ແລ່ນເໜືອມາປະທັບຕາໄວ້. ເອົາ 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 ພີ່ນ້ອງເອີຍ ທາງນີ້ກໍເອົາລູກນອນ ທາງນີ້ກໍໄດ້ເນາະ ເອົາ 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 ເບິ່ງໄປ ເບິ່ງໄປເນາະ ພີ່ນ້ອງເອີຍ. ຮັກສາຄວາມສະອາດນຳກໍຖືວ່າໂອເຄ ແຕ່ກີ້ນະມັນເປັນຫຼຸບເປັນໂກນພີ່ນ້ອງເນາະ ບັດນີ້ກໍໄດ້ຖືວ່າພຽງແລ້ວເນາະ ພຽງແລ້ວ ມີແຕ່ວ່ານ້ຳໄຫຼລົງມາມັນກໍຊິໄຫຼລ່ວງເລີຍບັດນີ້ເນາະ ມັນຊິບໍ່ເປັນຂັງຫັ້ນນະພີ່ນ້ອງເອີຍ ມັນຊິບໍ່ຂັງ. ທາງນີ້ເຮົາຊິຫ້າງຫຍັງເກາະ? ຫ້າງໝາກແຕງ ກ່ຽວແລ້ວນີ້ເນາະ ກ່ຽວ ໂອ້ ທາງນີ້ກະເຮັດໄປ ເຮັດໄປ ໄຄຢູ່ດອກ ປ່າໄມ້ແຖວນີ້ມັນຫຼາຍຢູ່ເຮີ້ຍ. ປໍ ທັກທາຍສະບາຍດີ ທັກທາຍສະບາຍດີ. ຍັງບໍ່ໄດ້ໃສ່ຫຍັງບໍ່ນ້ອງ ແບບວ່າຝຸ່ນຜຸຍແບບນີ້? ໃສ່ແຕ່ຝຸ່ນ ຝຸ່ນກໍໄດ້ເລື່ອງນະເນາະ ແຕ່ວ່າຜຸຍໝາກເຮົານີ້ນະເນາະ ແມ່ນ ຕ້ອງໃສ່ຜຸຍໝາກນຳນີ້ ຕ້ອງໄດ້ໃສ່ ແຕ່ວ່າເລື່ອງໝາກນີ້ໝາກແລ້ວ ໝາກແລ້ວເນາະ ແຕ່ວ່າເພິ່ນນີ້ຕ້ອງນ້ຳຫັ້ນແຫຼະ ຕ້ອງໃສ່ ເບິ່ງ ເບິ່ງ ເບິ່ງໄປຊະພີ່ນ້ອງເອີຍເນາະ ມັນເປັນໝາກມານີ້ກໍຊິບໍ່ໄດ້ຊື້ເດີໄດ໋ນີ້. ຍາມນີ້ແຫຼະໝາກຕຸງໝາກແຕງພີ່ນ້ອງເນາະ ມັນຄັກ ນ້ຳໃນມັນໂອເຄ ເພິ່ນປູກໝາກແຕງຍາມນີ້ແຫຼະໄດ້ກິນ. ໂອ້ ຄັກໆໆໆ ເຂົ້າທ່າ ເຂົ້າທ່າ ເບິດເທົ່ານັ້ນແຫຼະພີ່ນ້ອງເອີຍ ໃນເລື່ອງການປູກຜັກປູກໝີ່ ເກືອບເນາະ ມັນແດດແຮງເດ້ພີ່ນ້ອງ ຊ່ວງນັ້ນກໍໄດ້ ກໍເອົາ ຖືວ່າເພິ່ນຈະໃຫ້ເຮົາກິນແລ້ວບັດນີ້ກໍໄດ້. ແຕ່ວ່າໃນເລື່ອງໝາກຖົ່ວເດີ ຄັນຜູ້ໃດປູກໝາກຖົ່ວໄດ້ນີ້ ໂອ້ ບໍ່ຈິດຍ້ອງຢູ່ໄດ໋. ຊາວບໍ່ຈິດປູກນີ້ບໍ່ໄດ້ ມັນຈະເປັນແມງ ມັນຫຍັງເກາະ ອັນນ່າ ແມ່ນະ ແມ່ນະ ງາມເບິດ ນ້ອງປູກ ນ້ອງອອກໜໍ່ໄມ້ແຕກຫຍັງ ໄດ້ກິນເບິດ. ມັນເປັນນຳຄົນເດີພີ່ນ້ອງເດີ ປູກນີ້ເດີ. ບໍ່ຈິດນີ້ປູກໝາກຖົ່ວບໍ່ຂຶ້ນ ບໍ່ຈິດນະ ມັນມັກ ບໍ່ສີດຫຍ້າ ສີດຢາ ບັດເຮົາບໍ່ກ້າສີດຊະ ວ່າຊັ້ນນະ. ອັນນີ້ໝາກແຕງເພິ່ນນີ້ໄດ້ເລື່ອງເດ້ພີ່ນ້ອງເນາະ ຂຶ້ນກິ່ງຂຶ້ນງ່າໄດ້ໄດ໋ເນາະ. ເອົາ ເບິ່ງໄປ ເບິ່ງໄປຊັ້ນພີ່ນ້ອງເອີຍເນາະ. ທາງນີ້ກໍໄດ້ ກົກດາວເຮືອງເຮົາບໍ່ນີ້? ໂອ້ ກົກດາວເຮືອງເພິ່ນກໍມີໄດ້ພີ່ນ້ອງເອີຍເນາະ. ຫົດນ້ຳຫົດໃນມັນກໍອັນນັ້ນໄດ້ນີ້ ຫາບ່ອນປູກຄັກໆ ນ້ອງເອີຍ ອັນນີ້ນະ ຫາບ່ອນປູກ ນີ້ໆໆ ເນາະ ຄັກຢູ່ໃດ໋ ອ້າຍວ່າ ປູກແຖວໜ້າບ້ານຫັ້ນນະ. ເອີ ຫັ້ນໆ ຄັກເດ້ນີ້ ປູກແຖວໜ້າບ້ານນະ. ເຮືອນນ້ອງແຕ ວ່າຊັ້ນ ເວົ້າບໍ່ຊ່າງໄດ້ ເປັນເຮືອນບຸນສິນກິນທານເນາະ ເຮືອນງານແຕ່ງ ກົກດອກດາວເຮືອງ ກົກດອກໄມ້ ໃສ່ຂັນໝາກເບັງ ຫາໃສວ່າຊັ້ນພີ່ນ້ອງເອີຍ. ເຮືອນນ້ອງແຕນີ້ແຫຼະວ່າຊັ້ນ ຂໍຊື້ນຳລາວດູວ່າຊັ້ນໄດ໋. ບາງຄົນເຂົາເຈົ້າປູກເປັນທຸລະກິດກໍໄດ້. ເຮີ ອ້າວ ສອງເຖົ້ານີ້ກໍມີຄືກັນບໍ່ນີ້? ເອົາແລ້ວພີ່ນ້ອງເອີຍ ບາດນີ້ກໍໄດ້. ອັນນີ້ ອັນຂອງແມ່ຕູ້ກໍມີນີ້ ຫຼາຍເດ້ ຂອງແມ່ຕູ້ກໍໄດ້. ໂອ້ ໝາກກອກກິນກັບແກງໜໍ່ໄມ້ເນາະ ຍອດມັນນີ້. ເອີ ກ້ອຍກຸ້ງເນາະ ກ້ອຍກຸ້ງ. ແລ້ວກະດອກໄມ້ພັນບໍ່ນີ້? ຄັກໄດ໋ພີ່ນ້ອງເອີຍ ໝາກກົກໝາກໄມ້ນີ້ ນີ້ກົກກະໂດນ. ໂອ້ ມີແຕ່ແນວກິນພີ່ນ້ອງເອີຍ. ຂ້ອຍກໍວ່າຢູ່ ຂ້ອຍກໍໄດ້ເນາະ. ປູກຜັກປູກຫຍ້າລາວເນາະ. ໂອເຄ ໄດ້ເລື່ອງ ໄດ້ເລື່ອງ. ຈັ່ງໃດບາດນີ້ ກັບບ້ານກັບຊ່ອງແລ້ວບາດນີ້ເນາະ. ມື້ອື່ນພໍ້ກັນ ມື້ອື່ນພໍ້ກັນ. ມື້ອື່ນພໍ້ກັນ. ໃບມັນໜາກ້ວຍທະນີນີ້ເນາະ ແມ່ນບໍ່? ຂອງນ້ອງແຕ່ຄືແມ່ນ ແມ່ນຂອງຂະນ້ອຍແລ້ວ. ໃບກ້ວຍ ກ້ວຍຫຍັງເກາະ? ກ້ວຍຕີມ ຕີບຈັນ ຕີນບໍ່? ຕີບ ອໍ ກ້ວຍຕີບຈັນ. ໂອ້ ໃບມັນງາມເດ້ບໍ່ຈິດກ້ວຍ ເນາະ. ຄົນລະພັນນີ້ເນາະ. ອັນນີ້ກ້ວຍນ້ຳ ຮະ ພັນດຽວກັນບໍ່? ຄືຄົນລະແບບແທ້. ງາມ ງາມ ງາມ. ນີ້ນະ ຂະນ້ອຍຊິໃຫ້ຜົວຂະນ້ອຍອັນ ໂຈມໄມ້ມາປ້າເປັນພີ່ແລ້ວຂະນ້ອຍຊິເສຍໃບມັນເປັນ. ເຮັດເບິດຫັ້ນແຫຼະ ອັນໃດມັນຮົກເນາະ. ຕໍ່ໄປນີ້ຢ້ານງູຢ້ານງ້ຽວໄດ໋ແມ່ຕູ້ເອີຍເນາະ. ໂດຍ ຢ້ານງູຢ້ານງ້ຽວ. ພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປ. ຄ່ຳແລ້ວພີ່ນ້ອງເອີຍເນາະ. ກອງກະ ກອງກະ ກອງກະບ້ານເຮົາ. ນ້ອງລຳໄຍໄຫທອງຄຳ ຢ່າມາຍິ້ມນາເຮີ້ຍ ບ້າເນາະ. ຍິ້ມໃສ່ປົບແລ້ວໄດ້ນະໃຫຍ່ ປົບແລ້ວໄດ້ ຄຳວ່າຍິ້ມໃສ່ໄດ້ພີ່ນ້ອງເອີຍເນາະ. ຢ້ານໄດ້ ຢ້ານຜ້າອ້ອມເພິ່ນນີ້ແຫຼ້ວ. ບັດນຸ່ງສົ້ງໃຫ້ບັດໄຫ້. ຮ້ອນ ຜູ້ໄປຫາເອື້ອຍຜູ້ຕຸກ. ກຳລັງພີ່ນ້ອງເອີຍ ພຸ້ນ ສອງຜົວເມຍ ຊ່ອຍກັນເຮັດຍາມແລງ ເຂົ້າໜຶ້ງເອົາແຕ່ຕອນເວັນວ່າຊັ້ນ ໜຶ້ງຕອນບ່າຍ ຕອນບ່າຍເນາະ. ມັນເຫຼືອຢູ່ວ່າຊັ້ນເນາະ ກິນເຂົ້າເຢັນກໍໄດ້. ເບິ່ງໄປ ເບິ່ງໄປພີ່ນ້ອງເອີຍເນາະ. ອັນນີ້ຄືທາງນ້ອງໆເພິ່ນພາກັນຊ່ອຍກັນເນາະ ພາກັນຊ່ອຍກັນ. ເອົາ ຢືມໄດ້ ຢືມໄດ້. ຢືມຖາມກ່ອນເດີ ມື້ອັນເຈາະນ້ຳນະ. ແມ່ນ ແມ່ນ ໄດ້ເບິດພີ່ນ້ອງ. ເຄື່ອນທີ່ໄດ້ໝ່ອງເອີຍເນາະ. ແມ່ນ. ໄປເບິດເຮືອນນະເນາະ. ດີແລ້ວ ດີແລ້ວເນາະ. ອັນນີ້ກໍເປັນຂອງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ. ເປັນເຮືອນງາມເດີພີ່ນ້ອງເດີເນາະ ກໍຖືວ່າເປັນບຸນວາສະໜາຂອງທາງນ້ອງເພິ່ນຄືກັນ ທາງນີ້ກໍໄດ້ ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ ພີ່ນ້ອງເນາະ ເພິ່ນຈຶ່ງແບບວ່າ ໂອ້ ເຮັດໃຫ້ເນາະ ທາງນັ້ນແດ່ ທາງນີ້ແດ່. ປັບດິນມື້ນີ້. ເອົາ ເບິ່ງໄປເດີພີ່ນ້ອງເດີ ເບິ່ງໄປ. ທາງບ່າວລາວເພິ່ນຊິເອົາລົດມາ ອັນນີ້ເດ້ພີ່ນ້ອງເອີຍເນາະ ມາບຸກດິນແນວນີ້ນະ. ດຽວຊິລໍເບິ່ງກ່ອນ ລໍເບິ່ງໃຫ້ກັບທາງພໍ່ແມ່ພີ່ນ້ອງ FC ຕິດຕາມຮັບຊົມເບິ່ງ. ສຽງລົດມາແລ້ວເດີພີ່ນ້ອງເອີຍເນາະ ສຽງລົດມາແລ້ວ. ທາງນີ້ແດ່ ທາງນັ້ນແດ່ພີ່ນ້ອງເນາະ. ເຮືອນຂອງທາງສາວເທືອງນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ເພິ່ນກໍຍັງດີເດ້ນີ້ ມີບຸນວາສະໜາ ຜູ້ຫຼັກຜູ້ໃຫຍ່ເພິ່ນເຈາະນ້ຳເຈາະໃນໃຫ້ ກໍຖືວ່າວາສະໜາເພິ່ນມີເນາະ. ດີໃຈຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເດີພີ່ນ້ອງເດີ. ກໍພຸ້ນແຫຼະ ດຽວມື້ອື່ນເນາະພີ່ນ້ອງເນາະ ທາງບໍ່ຈິດເອງກໍຊິອອກໄປນາກ່ອນ ແລ້ວກໍຊິອອກມາອັນນີ້ກ່ອນຫັ້ນແຫຼະພີ່ນ້ອງເອີຍເນາະ. ຊິອອກມາຫາເພິ່ນຄືເກົ່າຫັ້ນແຫຼະພີ່ນ້ອງເນາະ. ພໍດີມື້ນີ້ບໍ່ຈິດຊື້ອັນນັ້ນພີ່ນ້ອງເນາະ ຊື້ຫຍັງເກາະ ຊື້ອັນນ່າ ຜ້າຢາງ 5 ແມັດພີ່ນ້ອງເອີຍ. ໂອ້ຍ ວ່າຊິຊື້ຫຼາຍແລ້ວ ເງິນກໍບໍ່ໄດ້ພີ່ນ້ອງເອີຍເນາະ. ບໍ່ມີເງິນໃຫ້ຈະເຮັດພີ່ນ້ອງເນາະ ແຕ່ວ່າກະເຮັດໄປ ໃຈມັນມັກພີ່ນ້ອງເນາະ. ເຫັນນ້ອງໆໜຸ່ມໆເພິ່ນເຮັດ ບັດຄືວ່າ ໂອ້ຍ ດີໃຈ ເຫັນນຳກະເປັນຕາສະອອນ. ບໍ່ຈິດບັດຈະເຮັດໃຫ້ສອງເຖົ້າເພິ່ນແຍງພີ່ນ້ອງເນາະ. ຊາຄວາມຄິດຄວາມນັ້ນຂອງພໍ່ຂອງແມ່ເພິ່ນກໍວ່າ ບໍ່ຊັ້ນບໍ່ເຮັດກໍໄດ້ລູກເອີຍ ຢ້ານລູກເຕົ້າເມື່ອຍ. ແຕ່ວ່າເຮົາເຫັນບັດເຮົາຢາກໃຫ້ພໍ່ກັບແມ່ເພິ່ນອັນນັ້ນຫັ້ນນະ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ບໍ່ມີຫຍັງຫຼາຍເດີພີ່ນ້ອງເດີເນາະ. ລໍຖ້າທາງລົດເພິ່ນມາ ບຸກມາເຈາະພີ່ນ້ອງເນາະ ມາດັນຂີ້ດິນເນາະ ກໍລໍຕິດຕາມຮັບຊົມເບິ່ງເດີພີ່ນ້ອງເດີ ວ່າຊິເປັນຈັ່ງໃດກໍໄດ້. ເອົາ ດີໃຈນຳ ຂໍໃຫ້ທາງເພິ່ນແມ່ຕູ້ເນາະ ເພິ່ນໄດ້ຮັບຂ່າວດີໄວໆເນາະ ໃນເລື່ອງຂອງທາງອັນນ່າກະຕ໊ອບຮ້າງລາວພີ່ນ້ອງເອີຍເນາະ ຍັງເປັນກະທ່ອມນ້ອຍຄອຍອັນນັ້ນຢູ່ພີ່ນ້ອງເນາະ ກະທ່ອມນ້ອຍ ກະທ່ອມທຳໃຈ ທຳໃຈຢູ່ວ່າຊິມີອັນນ່າເງິນຊື້ອັນນ່າໄມ້ກັບອັນນ່າໄຜ່ຫຍ້າບໍ່ ວ່າຊັ້ນຫັ້ນນາພີ່ນ້ອງເອີຍ. ເອົາ ເບິ່ງໄປ ສຳລັບຄລິບນີ້ກໍໄດ້ ທາງບໍ່ຈິດກໍຊິໄດ້ຂໍຕົວຈົບຄລິບກ່ອນເດີພີ່ນ້ອງເດີເນາະ. ຝາກ FC ທຸກໆທ່ານເປັນກຳລັງຈິດກຳລັງໃຈໃຫ້ ເປັນອັນນັ້ນນ້ອງຕຸກ ເປັນຜ້າຢາງອັນນ່າລ້ຽງບໍ່ປາຫັ້ນແຫຼະ ອ້າຍຊື້ວ່າຊິເອົາ 6 ແມັດ ບັດ ໂອ້ ເງິນບໍ່ພໍ ກໍເລີຍເອົາອັນນັ້ນ ເອົາ 5 ແມັດ 5 ແມັດ ວ່າຊິລ້ຽງປາຄືນ້ອງແຕຫັ້ນແຫຼະ ແຕ່ຂຸດໄວ້ແຫຼະ ແຕ່ມັນເປັນໝໍ້ເດ້ ມັນຢູ່ໄຮ່ຢູ່ນາ ພໍໃຫ້ຄົນເຖົ້າແຍງ ພໍ່ກັບແມ່ ລ້ຽງໄດ້ສະບາຍ ຜູ້ລ້ຽງກໍພໍ່ກັບແມ່ ຫາເງິນຊື້ຫົວອາຫານໃຫ້ລາວກ່ອນເນາະ. ໄປຊັ້ນພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ ຝາກ FC ທຸກໆທ່ານເປັນກຳລັງຈິດກຳລັງໃຈໃຫ້ ຂໍໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນເດີພີ່ນ້ອງເດີເນາະ. ບໍ່ຈິດມາມື້ນີ້ກໍບໍ່ມີຫຍັງຫຼາຍ ມາໃຫ້ກຳລັງຈິດກຳລັງໃຈ ແລະກະອັນໃດທີ່ບໍ່ຄັກບໍ່ແນ່ກໍກາບຂໍໂທດຂໍອະໄພ FC ຫຼາຍໆເນາະ. ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ. ຢູ່ດີມີແຮງ ຢູ່ດີມີແຮງ.